ກາບສະບາຍດີທຸກຄົນ ພົບພໍ້ກັບແກ້ວຕາສະກິນເຮັດຄືເກົ່າ ບໍ່ໄດ້ພົບພໍ້ພີ່ນ້ອງດົນແລ້ວເນາະ ດົນແລ້ວບໍ່ໄດ້ເອົາຄລິບລົງ. ມື້ນີ້ແກ້ວຕາໄດ້ມີໂອກາດເນາະ ໄດ້ມາຊິດຳປາພີ່ນ້ອງ ໃສ່ມອງດຳປາຢູ່ລຸ່ມປາກຖ້ຳລອດ ນ້ຳລອດເນາະ ນ້ຳລອດເຊບັ້ງໄຟ ພີ່ນ້ອງເອີຍ. ນີ້ຄືບ່ອນທີ່ແກ້ວຕາຊິດຳປາ ກໍບໍ່ແມ່ນດຳຊິເອົາເມືອເອົາກິນເອົາຂາຍຫຍັງດອກ ກິນໃນນີ້ແຫຼະ ແລ້ວກໍພັກຜ່ອນຢູ່ນີ້ເລີຍ. ພາບເບິ່ງບັນຍາກາດພີ່ນ້ອງ ພຸ້ນ ນັ້ນກໍທີມງານເຮົາເດີນະ ຊິຊູມໃຫ້ເບິ່ງ ຈັກຊິເຫັນບໍ່ເຫັນເນາະ. ນີ້ກຳລັງໃສ່ມອງ ນີ້ຄືບັນຍາກາດເນາະພີ່ນ້ອງເນາະ ຍາມແລງ. ເວລາຕອນນີ້ກະປະມານ 5 ໂມງນີ້ແຫຼະ ຕາເວັນກະຄ່ອຍລັບຄ່ອຍລົງມາແລ້ວ. ນີ້ຄືຫີນນ້ຳໜໍ່ເນາະພີ່ນ້ອງເນາະ ຫີນນ້ຳໜໍ່ແມ່ນໝົດແຖວນີ້ ຫີນນ້ຳໜໍ່ ທີ່ວ່າເພິ່ນເອົາຂຶ້ນເປັນມໍລະດົກໂລກເນາະ ທາງທຳມະຊາດຫັ້ນນະ. ຫີນນ້ຳໜໍ່ນີ້ ມັນຈະອອກໄປພຸ້ນ ຫວຽດນາມພຸ້ນເລີຍ ໂຄ້ງພຸ້ນ ຫຼາຍກວ້າງ ເທົາ ເທົາພີ່ນ້ອງເອີຍ ກຳລັງເອົາເທົາ ພຸ້ນ ເທົາເປັນເທົາງາມໆ ອອກໃໝ່ໆ. ນິວ ເຫັນປາຢູ່ບໍ່? ເຫັນຢູ່ບໍ່ປານະ? ຮະ ບໍ່ໜາວໂຕ ນ້ຳໃສນ້ອງເອີຍ ໃສອີ່ຫຼີ ຈົນເຫັນນອກກີ້ຫີນໝົດແລ້ວ ນ້ຳໃສ ນ້ຳເຊເນາະ. ແມ່ນບໍ່? ເຫັນນອກກີ້ຫີນນ້ຳໃສ ເຫັນນອກເທົານັ້ນແຫຼະ ເບິ່ງຄືຕື້ນເດີ ແຕ່ວ່າພຽງແອວພຸ້ນນະ ກໍເປັນແມັດພຸ້ນລະ ແມັດປາຍ ນ້ຳໃສ ນີ້ ໃສຈົນຂຽວຢູ່ພຸ້ນ ຫາເລິກໄດ້ຢູ່ພຸ້ນ ແຖວນັ້ນລະດອນຊິດຳປາເດ້. ແຕ່ວ່າຄ່ຳໆ ຈັກໜ້ອຍພຸ້ນດອກລົງດຳປາ ຕອນນີ້ກໍຍັງບໍ່ໄດ້ດຳ ນີ້ຕາເວັນລັບລົງຈັກໜ້ອຍໜຶ່ງພຸ້ນລະ. ດຳກໍດຳບໍລິເວນນີ້ລະ ແລ້ວກໍບ່ອນທີ່ເຮົາຊິດັງໄຟນະ ຢູ່ນັ້ນ ເບິ່ງແກ້ວຕາຊິດັງໄຟເລີຍ. ເອົ້າ ຕອນນີ້ແກ້ວຕາກໍກໍ່ໄຟຕິດເປັນທີ່ຮຽບຮ້ອຍເນາະ ແລ້ວກໍຊິໄປຫາຟືນມາຕື່ມ ມາຕື່ມໃຫ້ມັນຫຼາຍ ເພາະວ່າຟືນຈຳນວນນີ້ມັນຊິຕິດແລ້ວມັນຊິບໍ່ເປັນຖ່ານເນາະ ເປັນຖ່ານກໍມັນໝົດໄວເນາະ ຊິຫາຟືນໃຫຍ່ໆມາໃສ່ໃຫ້ມັນເປັນຖ່ານ ເວລາເຮົາຂຶ້ນຈາກນ້ຳ ເຮົາຊິມາຜິງໃຫ້ຮ່າງກາຍເຮົາອຸ່ນ ຊິຫາຟືນມາໃສ່ກ່ອນ. ໂອ້ ຟືນກໍບໍ່ມີທຸກຄົນເລີຍ ຫາຍາກເລີຍຟືນນີ້ ເພາະເຂົາມາດຳຕະຫຼອດ ມາດັງໄຟຫຼິ້ນຕະຫຼອດເນາະ ເຂົາມານັ່ງຫຼິ້ນນັ່ງບ່ອນສະຖານທີ່ທ່ອງທ່ຽວເດ້ບ່ອນນີ້ ກໍເລີຍບໍ່ມີຮອດຟືນ ຟືນໃຫຍ່ອະ ຟືນນ້ອຍຫຼາຍຢູ່ພຸ້ນນະ ແຕ່ຟືນໃຫຍ່ບໍ່ມີ ນີ້ ແບບນີ້ ມີແຕ່ຮາກໄມ້ ມີແຕ່ຮາກໄມ້ຂອງກົກໝາກຂະໝາເນາະ ແຕ່ວ່າຟືນບໍ່ມີ. ຫາຂ້າງໃນມັນກ່ອນ ເຈີແລ້ວພີ່ນ້ອງ ໄດ້ຕັດເອົານີ້ແຫຼະຟືນນະ ກັບຢູ່ໃນນັ້ນນະຈຳນວນໜຶ່ງ ຕັດເອົາຢູ່ນີ້ລະ ຈັກໄມ້ຫຍັງນີ້ ຈັກກະຂໍເດີຟືນນີ້ ສິ່ງສັກສິດທັງຫຼາຍຢູ່ໃນບໍລິເວນນີ້ ຂໍຟືນແດ່ ຢູ່ເທິງເປັນບ່ອນສາລານັ່ງ ຍິນບໍ່ສຽງຕູ້ທຸກຄົນ? ນີ້ເຂົາເປີດຕູ້ເດ້ ມີສາລາຕູບ ເຂົາມານັ່ງຫຼິ້ນ ເຂົາມານອນ ນອນຄືກັບແຕ່ເຮົາແຫຼະ ແຕ່ເຮົາກໍຊິມານັ່ງນອນຫຼິ້ນຢູ່ລຸ່ມພີ້. ເອົາຟືນກ່ອນ ຕັດເອົາຟືນກ່ອນ ເດ້ ຖືພ້າມານຳ. ໄດ້ສ່ຳນີ້ກໍພໍເນາະພີ່ນ້ອງເນາະ ຕຸນໄດ້ລະຟືນສ່ຳນີ້ກະ ວ່າຢູ່ພຸ້ນເຮົາກໍມີແລ້ວ ສ່ຳນີ້ກໍພໍແລ້ວ. ໂອ້ ເມື່ອຍເຕີບເດ້ພີ່ນ້ອງເອີຍ ຫ້ອງແຮວກ່ອນ ບໍ່ທັນໄດ້ເຮັດຫຍັງກະ. ໂອ້ ມີປາບູເວີຍ ບູທອງ ປາບູທອງລູກແມ່ ນີ້ ເດ້ ອັນນັ້ນເລີຍ ອັນເລັກນະ ບໍ່ຈັກນະເວົ້າ ອັນໝໍ້ກະທະນະ ໝໍ້ ເອີ ເຈຍ ເອົາເຈຍກໍໄດ້ເລີຍ ເອົາເຈຍ ໂອ້ຍ ເອົາ າປ່ຽນໜ້ອຍໜຶ່ງ. ພະຍາດເຈຍເດໜ້ອຍ ກຳລັງຂາວເນາະ. ເຈຍເນາະ ບໍ່ເປັນທາງເຈຍ ເຈຍບ້ານເຮົາເນາະ. ເຈຍມັນໄຫຼນ້ຳ. ຄົງແຫ້ງກ່ອນ ກ່ອນຊິດຳ. ມາ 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 ພີ່ນ້ອງປ້ອງປາຍ. ທົ່ງໄຮ່ທົ່ງນາຫັ້ນນະ ທົ່ງນາ ຢູ່ນ້ຳເຊໄດ໋ ບໍ່ແມ່ນທົ່ງໄຮ່ທົ່ງນານີ້ໄດ໋. ມັນມີມັນມັກເລີຍ. ນ້ອງນິວ ຢູ່ທົ່ງໄຮ່ທົ່ງນາ ສູ່ຜູ້ສູ່ຄົນນີ້ນະ. ມາຄູ່ມື້ກໍໄດ້. ຄູ່ມື້ກໍໄດ້ ມັກເລີຍໄດ້. ຜີກໍມີນີ້. ປານ້ອຍ ແຄ່ອັນປານ້ອຍຕົວອອກມາ ໃນຫ້ອຍນະ. ເຕັມຖົງເລີຍນີ້ ນີ້ກໍໄດ້. ເອົາປາໃນຫ້ອຍ. ມີຈັບຢູ່ນະ ບໍ່ທັນກະມາປີ້ນມາແລ້ວ ເຈົ້າຍໍກະດົງອອກກັບປີ້ນທີ່ວ່າມັນມາເຂົ້າໄດ້. ປາແກງ ປາແກງ ຕົວນີ້ປາຈາດ. ເຮີ້ຍ ເຮີ້ຍ ມັນຄັນ. ອອກໄມ້ຫອຍນີ້ບໍ່? ຕົວອອກຄົນດຽວເດີ ຕົວນະ. ໂອ້ ບໍ່ອອກບໍ່? ເອົາອອກແລ້ວ ບອກໜັກເດ້. ໜັກ ເອົາໄໝ? ຊິລອງໄປດຳຕໍ່ ດຳຕໍ່ ດຳຄະນີ້. ໂອ້ໂຫ ມາຕື່ນແດ່ແບບນີ້. ມາ ມາ ທຸກຄົນມາ. ໂອ້ໂຫ ປີ້ງໂຫ ແຈ່ວໂຫ ຜັກ ສະຫຼັດ ນີ້ ຫອມ. ໂຕນີ້ຈະເອົາໄມ້ປີ້ງມາອີກ ມັນບໍ່ແຊບເນາະ. ນີ້ເນາະ ໄມ້ປີ້ງຄັກເນາະ. ອັນນີ້ຫົວໜ້ານຳພາເດ້. ໂອ້ ຖ່າຍກາງເກງຢູ່ນີ້. ປີ້ງປາຈີໂທງ ມາ ມາ ມາ. ມັນສຸກເນາະ. ຫຼົບກອງອີກ. ບໍ່ໜາວຕະໜ້ອຍ? ໜາວຄືດຽວແຫຼະ. ບໍ່ໜາວອີກ. ບໍ່ໜາວ ໜາວມັນສັ່ນໂລດຄົນນະ. ຄັບ. ໃສ່ຂີ້ອອກ. ເປັນຄັກເນາະ. ໃສ່ຂີ້ຮຽບຮ້ອຍແລ້ວ. ໃສ່ຂີ້ຮຽບຮ້ອຍ ບໍ່ໄດ້ຫົ່ມຂີ້ແລ້ວເດ້. ມາ ມາ ພີ່ນ້ອງ ຜູ້ໄປ ຢູ່ທົ່ງໄຮ່ທົ່ງນາ. ທົ່ງໄຮ່ທົ່ງນາ. ນີ້ເຂົ້າຮ້ອນ ບໍ່ຮ້ອນແລ້ວໜ້ອຍ. ເຢັນແລ້ວເດ້. ປຽກຂົມໆເລີຍມັນ ຂົມ. ນ້ຳມັນໂລ. ຄັກເລີຍພີ່ນ້ອງເອີຍ ກິນຟັງສຽງສາຍນ້ຳໄປພ້ອມ. ຄັກເດີ. ປາປີ້ງຈົນ ຊື້ແທ້ບໍ່ໄດ້ ບໍ່ໄດ້ແລ້ວແບບນີ້. ຜັກກໍເກັບມາໃນສວນໃໝ່ໆເດ້. ໂອ້ ປີ້ງຮຽບຮ້ອຍໝົດລະ ແບບພັນເລີຍນະ. ຜັກ ກັບເຈຍພຽວຮ້ອນ.